ສະບາຍດີນ້ອງສາລີ ເຮັດຫຍັງ? ໂດຍ ສະບາຍດີບ່າວຕູນ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ. ໂດຍ ເບີດສຸຂຸມສຸຄົນ. ໂດຍ ເຮັດຫຍັງຢູ່? ທາສີ. ທາສີ. ປະໂທ ນ້ອງສາລີທາສີ. ລະວັງເດີ ສີຊິທາສາງເດີ. ໄປ ພີ່ນ້ອງເນາະ. ສະບາຍດີເດີ. ສະບາຍດີເດີ. ສະບາຍດີບ່າວໂກ ສະບາຍດີ ບ່າວຕູນ. ສະບາຍດີເດີນ້ອງຫານເດີ. ໂດຍ ສະບາຍດີບ່າວຕູນ. ໂດຍ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ ທຸກທ່ານ ວ່າຈະຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍສະບາຍດີ ສະຫວັດດີໝົດສຸຂຸທຸກຄົນເດີ. ມາແຕ່ໃສມື້ກີ້ນີ້? ມາແຕ່ຕັດຟືນ. ຕັດຟືນ. ໂດຍ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສຸຂູສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ. ມື້ນີ້ກະມາເບິ່ງການເຮັດວຽກຂອງຊ່າງ ແລ້ວກະໃຫ້ທາງແມ່ສາລີ ນ້ອງສາລີ ອະນາໄມພີ່ນ້ອງເອີຍ. ກະບໍ່ໄດ້ບອກທາງແມ່ນ້ອງສາລີເພິ່ນເຊັດແລ້ວ ເຊັດເສົາເຮືອນ ເພາະວ່າມັນເປື້ອນແຮງພີ່ນ້ອງ. ບາງເທື່ອວ່າມີສີກໍພໍໄດ້ທາສີພີ່ນ້ອງເນາະ. ເຊັດເສົາເຮືອນ ແລ້ວກໍເຊັດຝາເຮືອນທາງເທິງ ທາງນ້ອງສາລີເຊັດຢູ່ເທິງ ມັນມີນ້ອງຫານນຳພີ່ນ້ອງເນາະ. ໂອເຄ ໄປພີ່ນ້ອງເນາະ. ສະບາຍດີເດີ ສະບາຍດີເດີ. ສະບາຍດີບ່າວໂກ ສະບາຍດີ ບ່າວຕູນ. ໂອ້ ຄິດຮອດແຕ່ບ່າວໂກ້ ຕາຍແລ້ວ. ສະບາຍດີບ່າວອາຕູນ ສະບາຍດີ FC ຢູ່ລາວ ແລະ ຝັ່ງໄທ ແລະ ຕ່າງປະເທດ ແລະ ຜູ້ໃຫຍ່ໃຈບຸນ ກໍຂໍສະຫວັດດີສະບາຍດີໝົດສຸຂູສຸຄົນເດີ. ໂດຍ ໂດຍ ໂດຍ. ເຮັດຫຍັງນີ້? ເຊັດເສົາບໍ່? ເສົາເຮືອນ. ເອົາ ໄປ. ພີ່ນ້ອງ ເຊັດຢູ່ເທິງແລ້ວ. ເຊັດຢູ່ເທິງບໍ່? ອໍ ຢູ່ລຸ່ມແລ້ວເນາະ. ແລ້ວ. ເອົາໄປກ່ອນເລີຍກໍໄດ້ ດຽວບ່າວຕູນຊິຖ່າຍຢູ່ລຸ່ມກ່ອນແປັບໜຶ່ງ. ສະອາດສະອ້າງບັດນີ້ພີ່ນ້ອງເອີຍ. ນີ້ ບ່າວຕູນຖ່າຍຮອບສອງພີ່ນ້ອງ ຮອບແລກໄມບໍ່ໄດ້ພີ່ນ້ອງເອີຍ. ຈະເປັນອັນຖ່າຍຮອບສອງ ຄັນລົງເລີຍລົງໄດ້ບໍ່ໄດ້ ແຕ່ວ່າກະມັນຫຼາຍເທື່ອແຫຼະ ບ່າວຕູນນີ້ກໍໄດ້ກັບໄມອັນນີ້. ຍັງແຕ່ເສົາດຽວ ກະເຊັດໄວ້ ບາງເທື່ອວ່າມີສີກໍພໍໄດ້ທາສີ. ພີ່ນ້ອງເນາະ. ເນາະ ເນາະ ຄືຈັ່ງຊີ້ແຫຼະ ມັນເປື້ອນຈັ່ງຊີ້ ຕ້ອງໄດ້ເຊັດໃຫ້ສະອາດ ໃຫ້ສະອາດ. ເອົ້າ ຄືປາຢູ່ນີ້ ອັນນີ້. ເຊັດແຕ່ເປື້ອນອັນນີ້ແຫຼະ ບໍ່ຕ້ອງເຊັດດອກຢູ່ເທິງ. ເຊັດແຕ່ຂ້າງມັນກໍໄດ້ ຊີ້ລະສະອາດພີ່ນ້ອງເອີຍ. ຊິແລ້ວແລ້ວ ຍັງແຕ່ເສົາດຽວພີ່ນ້ອງເນາະ. ກະເມື່ອກີ້ນີ້ກະບ່າວຕູນໄດ້ຖ່າຍຢູ່ ແຕ່ສຽງໄມບໍ່ໄດ້ ເພິ່ນວ່າມາເບິ່ງ ໂອ້ ບໍ່ໄດ້ສຽງໄມ ກໍຕ້ອງໄດ້ມາອັບເດດໃໝ່ຄືນພີ່ນ້ອງເນາະ. ກະທາງຊ່າງເຮົາກະດຳເນີນເຮັດຄັນໄດ ໂອ້ຍ ຍັງບໍ່ແລ້ວເທື່ອ ເພາະວ່າມັນຊ້ານຳຕີນຫັ້ນ ມັນຊ້າ ເພາະວ່າປູນມັນແຫ້ງຍາກພີ່ນ້ອງເອີຍ. ສ່ຳຊາມັນຊິແຫ້ງມັນກໍຍາກ. ຊິກໍເລີຍດຳເນີນເຮັດຄັນໄດຢູ່ ກຳລັງຕິດຕັ້ງຢູ່. ບໍ່ໂກ້ ບໍ່ໄດ້ມາຊ່ອຍນະ ບໍ່ໂກ້ກໍໄດ້ນະ. ຫົວສາງວາງກ່ອນເບາະ ສາງຍັງເຮັດຢູ່. ໄປ ເສັດ ຕອນນີ້ສາງອອກກໍເສັດ ຟ້າວເສັດ ຟ້າວອອກ. ໂອ້ ຕະປູນີ້ເນາະ ຜະລິດໃໝ່ກ່ອນພີ່ນ້ອງ. ມັນເບິດແລ້ວບໍ່ຕະປູນີ້? ແມ່ນແລ້ວ. ໂອ້ ເອົາສ່ຳທີ່ມີກ່ອນ. ແມ່ນ ນີ້ກໍໄດ້ຢູ່ສ່ຳນີ້. ຕະປູເບິດ ເອົາໄວ້ນະ. ເບິດບໍ່ລາມຢູ່ເທິງ? ເບິດແລ້ວ. ປູແປດໄປ. ໂອ້ ຕົວນີ້ບໍ່ເປັນຫຍັງ ອອກກໍບໍ່ເຂົ້າ. ເສັດແລ້ວ ຮຽບຮ້ອຍ ສຳເລັດ. ບັດນີ້ກໍມີແຕ່ອະນາໄມ ປັດກວາດອະນາໄມກອງລ້າງບັດນີ້. ເນາະ. ແມ່ນແລ້ວພໍ່ເຖົ້າ. ໃສ່ໂຕຈະໄມ້. ສະບາຍດີເດີ ບໍ່ໂກເດີ. ໂອ້ຍ ສະບາຍດີເດີ. ເປີດຄລິບໃໝ່ອີກ ຄລິບເກົ່າມັນບໍ່ໄດ້ ໄມ້ບໍ່ໄດ້. ບໍ່ໄດ້ບໍ່? ບໍ່ໄດ້. ລອງແລ້ວບໍ່ໄດ້ແລ້ວບໍ່? ບັດນີ້ໄດ້ແລ້ວ. ເມື່ອກີ້ສຽງບໍ່ໄດ້ ກໍເລີຍເປີດຄລິບໃໝ່ອີກ. ໂອ້ ພີ່ນ້ອງເນາະ. ເຮັດຫຍັງບໍ່ໂກ? ຮະ? ຕໍ່ໄຟບໍ່? ອັນນີ້ເຖົ້າໃຫຍ່. ໂອ້ ຊອຍພໍ່ເຖົ້າ. ຮະ? ຊອຍພໍ່ເຖົ້າໃຫຍ່. ຊອຍພໍ່ເຖົ້າໃຫຍ່. ໂອ້ ມັນທຳມະດາເດີ ບໍ່ໂກເດີເນາະ. ຊ່ອຍກັນໄປ ເຮັດຕົວໃດໄດ້ກໍເຮັດ. ດີໆ ຕັດເປັນຢູ່ບໍ່? ເປັນຢູ່. ຄືບໍ່ເຮັດອັນນ່າ ນີ້ ເສົາຄ້ຳອັນນີ້ ເສົາຕົວນີ້ມາພີ້ ຕົວນີ້ມາພີ້ ຈັກໜ້ອຍ ຈຶ່ງແໜ້ນເລີຍ. ພໍ່ເຖົ້າ ນີ້ເສັ້ນໃດນີ້ ເສັ້ນນອກເສັ້ນໃນ? ນີ້ ເສັ້ນນອກເສັ້ນໃນ? ເສັ້ນນອກ. ເສັ້ນນອກບໍ່? ເສັ້ນນອກ. ບໍ່ໂກເຮັດແລ້ວ. ເປັນ ເປັນເດ້ເນາະ. ໄດ້ການບໍ່? ມີກຳລັງໃຈແລ້ວເນາະນີ້. ວ້າຍ ແມ່ນ້ອງສາລີມັນຍິ້ມແລ້ວບໍ່? ຍິ້ມນ້ອຍຍິ້ມໃຫຍ່ແລ້ວຈັກ. ເອີຍ ໂທດ ໂທດ. ໄມ້ສັ້ນໆ ບໍ່ຕູນຄືຕາຍແລ້ວ. ຊິໄດ້ຂຶ້ນແລ້ວພີ່ນ້ອງເອີຍ ຊິມີຄັນໄດຂຶ້ນແລ້ວບັດນີ້ນະ. ໂຕໃໝ່ມັນມີໂຕສັ້ນໂຕຍາວເລີຍ ຂຶ້ນເທິງບໍ່? ໄປ. ໂອ້ ເດັກນ້ອຍຫຼາຍແທ້ ແກ້ໂສ້ງແກ້ເສື້ອກໍມີ ເດັກນ້ອຍນີ້ກໍໄດ້. ໄປ ພີ່ນ້ອງເອີຍ. ເຊັດຢູ່ລຸ່ມແລ້ວກໍໄປເຊັດຢູ່ເທິງບາດນີ້. ເຊັດນີ້ກໍຈັ່ງຊີ້ແຫຼະ ເສົານີ້ມັນເປື້ອນແຮງເດ້. ເຜື່ອວ່າມີສີຫຼາຍກໍຊິໄດ້ທາສີ ພີ່ນ້ອງເນາະ. ເບິ່ງຊ່າງທາງລຸ່ມເດີ. ນີ້ຄັນຮອດໂຕນີ້ນີ້ ແມ່ສາລີ ຄັນຮອດນີ້ເສັດເລີຍນີ້. ສະບາຍດີນ້ອງສາລີ ເຮັດຫຍັງ? ທາສີ. ໂດຍ ສະບາຍດີບ່າວຕູນ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ. ໂດຍ ເບີດສຸຄົນສຸຄົນ. ໂດຍ ເຮັດຫຍັງຢູ່? ທາສີ. ທາສີ. ປະໂທ້ ນ້ອງສາລີທາສີ. ລະວັງເດີ ສີຊິທາສ້າງເດີ. ໂຕອ້າຍບອກເຊັດຝາ ເຊັດແລ້ວແລ້ວບໍ່? ຝາ ນ້ອງຫານເຊັດ ເຊັດຝາເດ້. ນີ້ໆ ຝາເຂົາເອີ້ນນີ້ ບໍ່ ເບື້ອງນອກ ເບື້ອງນອກ ຍ່າງບໍ່? ເບິ່ງ ຄືນອກແລ້ວ ແລ້ວກໍ ອໍ ແລ້ວ ແລ້ວນີ້ ພີ່ນ້ອງເອີຍ ແຕ່ວ່າກໍມັນບໍ່ຢາກອອກປານໃດ ພີ່ນ້ອງ ກໍພໍໂອເຄຢູ່ ເອົາຜ້າແຫ້ງມາເຊັດກໍໂອເຄ ບັດນີ້ ພີ່ນ້ອງເນາະ. ນີ້ ບັດນີ້ເອົາຜ້າແຫ້ງເຊັດ ບັດນີ້. ສະບາຍດີເດີນ້ອງຫານເດີ. ໂດຍ ສະບາຍດີບ່າວຕູນ ໂດຍ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ ທຸກທ່ານ ບໍ່ວ່າຈະຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍສະບາຍດີ ສະຫວັດດີໝົດສູ່ຜູ້ທຸກຄົນເດີ. ມາແຕ່ໃສມື້ກີ້ນີ້? ມາແຕ່ຕັດຟືນ. ຕັດຟືນ. ໂດຍ. ໄມ້ບໍ່ໄດ້ ໄມ້ບໍ່ໄດ້ ກໍເລີຍຖ່າຍໃໝ່ອີກ. ແມ່ນ ອໍ ມີບັນຫາແລ້ວ ຖືກນ້ຳ ຂີ່ລົດມາເມື່ອກີ້ຖືກນ້ຳ. ໂດຍ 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 ເອົາ ຊິເຮັດຫຍັງນີ້? ເອີຍ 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 ຊິເຮັດຫຍັງນີ້? ເອົາ ເຊັດ ເຊັດ ເຊັດ. ໂອ້ ນີ້ພີ່ນ້ອງ ມັນເປື້ອນແຮງ. ຮອດຢູ່ບໍ່ ຕົວເທິງນີ້? ຕົວນັ້ນຊິອອກກໍມັດ ມັດຄືນ. ທາງນີ້ກໍຍັງ ທາງນີ້ກໍຍັງແປງໄມ້ຢູ່. ສະບາຍດີເດີ ເດີ ຍັງແປງໄມ້ຍັງບໍ່ທັນແລ້ວພີ່ນ້ອງເອີຍ. ສອງຄົນນີ້ໄມ້ບໍ່ໄດ້ ຝົນຕົກເລີຍພີ່ນ້ອງ. ປຽກໝົດ ທັງໄມ້ທັງໂທລະສັບ. ອັນນີ້ນີ້ປຽກທັງໄມ້ທັງໄມ້ກັນສັ່ນເລີຍ ມັນບິດດ່ຽວໄປທາງນັ້ນທາງນີ້ເມື່ອກີ້ນີ້. ໃສ່ໄມ້ຕໍ່ບັດນີ້. ໂດຍ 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 ໂດຍ. ໂອເຄ ໂອເຄ ເດີ. ປະ ໂຫດແທ້ພີ່ນ້ອງເອີຍ. ໄດ້ ຂຶ້ນສູງແທ້. ຈັບດີເດີ ລະວັງເດີ. ບ່າວໂກ້ມາຢືນນີ້ ບ່າວໂກ້ມາຢືນນີ້ ບ່າວໂກ້ມາຢືນນີ້ແນ່ ນີ້ໆໆ ຢູ່ນີ້. ລະວັງເດີ ລະວັງເດີ. ມັນແຫ້ງແລ້ວນະ ມັນແຄ້ນແລ້ວນະ ແພຫັ້ນນະ ມັນແຄ້ນແລ້ວ ມັນບໍ່ອອກດອກ ມັນແຄ້ນແລ້ວ. ໂອເຄ ໂອເຄ. ເບິ່ງຊິໄປຈັບນ້ຳໃຫ້ແມ່ນ້ອງສາລີ. ເອົາ ແມ່ນ້ອງສາລີ ໄດ້ບໍ່? ນ້ຳມັນ ແພມັນແຂງແລ້ວເດ້ ແພມັນກະບໍ່ຢາກອອກປານໃດ ເວລາມັນແຂງ. ນີ້ນ້ອງຮານກໍຈັດການທາງໃນ ພີ່ນ້ອງເອີຍ. ນ້ອງວ່າຊິເມືອແຫຼະ ແຕ່ວ່າເຫັນນ້ອງສາລີຫັ້ນນະ ເຊັດຝາ ກໍເລີຍມາຊ່ອຍນ້ອງສາລີ. ເມື່ອວານນີ້ໄປໃສເມື່ອວານນີ້? ໄປດຳນາຮັບຈ້າງ. ໄປຮັບຈ້າງ. ໂດຍ. ໄດ້ເທົ່າໃດເມື່ອວານນີ້? ໄດ້ແສນໜຶ່ງ. ໂດຍ ມື້ລະແສນ. ໄປກັບໃຜ? ກັບເອື້ອຍ. ໄປກັບເອື້ອຍ ໄດ້ຄົນລະແສນ ເປັນ 200,000. ໂດຍ. ເຮັດຫຍັງເງິນໄດ້ມາເຮັດຫຍັງ? ນີ້ ບໍ່ໄດ້ມາເລີຍ ເຮັດຫຍັງເງິນມື້ວານນີ້? ຊື້ຢາໃຫ້ແມ່. ຊື້ຢາໃຫ້ແມ່. ໂອ້ ແມ່ນລະ ມື້ວານນີ້ບ່າວຕູນກໍໄປຫານ້ອງຫານຢູ່ເຮືອນບໍ່ເຫັນ ພໍດີຖາມແມ່ ແມ່ນວ່ານ້ອງຫານໄປຮັບຈ້າງ ແຕ່ວ່າແມ່ນອນຢູ່ໃນບ່ອນບໍ່ສະບາຍ ພີ່ນ້ອງເອີຍ. ແມ່ນເນາະ ເພາະວ່າເຮືອນນີ້ເຮັດຊ່ວງຝົນຕົກ ມັນກະຢາກເປື້ອນແດ່ ພີ່ນ້ອງເນາະ ເພາະວ່າຄືໄມ້ເນາະ ເຮົາກົບໄມ້ສ້າງກົບຈັ່ງຊີ້ນີ້ ຈັ່ງຊີ້ ນີ້ມັນກະເປື້ອນ ຈັກໜ້ອຍຊິໃຫ້ເຊັດເບິດເນາະ ໃຫ້ນ້ອງສາລີມາເຊັດເບິດ. ປາດໂທ້ ລະວັງອັນສີທາສ້າງເດີ. ໂດຍ. ລະວັງສີທາສ້າງເດີ ເດີ ເດີ. ເດືອນໜຶ່ງເດືອນ ເດັກນ້ອຍຫຼາຍເດ້ພີ່ນ້ອງເອີຍ. ສະອາດບາດນີ້. ສຳເລັດພີ່ນ້ອງເນາະ ຂຶ້ນລົງໄດ້ແລ້ວບາດນີ້. ສະອາດບາດນີ້ພີ່ນ້ອງເນາະ. ລະວັງເດີ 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 ມັນມື່ນເດ້ ເພາະວ່າຕີນປຽກ. ພີ່ນ້ອງເນາະ ຊິແລ້ວແລ້ວພີ່ນ້ອງເນາະ ນີ້ ໂອ້ ສະບາຍດີເດີນ້ອງນ້ອຍເດີ. ອັນນີ້ນ້ອງນ້ອຍບໍ່? ໂອ້ ມີ FC ບໍ່ເຈົ້າ? ເຈົ້າມີ FC ບໍ່? ເອົາປ່ຽນນ້ຳໄປ. ດຽວນະ ໂຫດແທ້ພີ່ນ້ອງເອີຍ. ໂອ້ ກະບໍ່ແມ່ນຢ່າງອື່ນດອກພີ່ນ້ອງເອີຍ ກະເຊັດໄວ້ ເພື່ອວ່າມີສີຫຼາຍ ສີເຮົາພຽງພໍຈະໄດ້ທາສີ. ຄັນບໍ່ເຊັດ ສີມັນບໍ່ເຂົ້າ ມັນບໍ່ຕິດ. ຈະໄດ້ທາຫຼືບໍ່ທາກໍຕ້ອງໄດ້ເຊັດຫັ້ນລະ ເພາະມັນເປື້ອນແຮງພີ່ນ້ອງເນາະ. ຊິແລ້ວແລ້ວພີ່ນ້ອງເນາະ. ແຕ່ວ່າພາລະກິດມື້ນີ້ກະ ພາລະກິດມື້ນີ້ເຮັດຫຍັງ? ຖູລ້າງເສົາເຮືອນ. ເຊັດ ຖູ ລ້າງ ບ່ອນໃດທີ່ມີເປື້ອນໃນເຮືອນ ບໍ່ວ່າແຕ່ເສົາດອກ ບ່ອນໃດທີ່ມີເປື້ອນ ຄາບເປື້ອນ ຄາບຂີ້ຕົມ ເຊັດອະນາໄມໃຫ້ເປັນຕາຢູ່ພີ່ນ້ອງເນາະ. ຄືຈັ່ງຊັ້ນແຫຼະ ຄັນຮອດໃນສັງກະສີນີ້ ນີ້ໆ ເຊັດເລີຍ ຄັນຮອດ ຄັນບໍ່ຮອດກໍບໍ່ເປັນຫຍັງເນາະ. ຢ່າວ່າຈັ່ງຊີ້ຈັ່ງຊັ້ນເດີພີ່ນ້ອງເນາະ. ບ່າວຕູນບໍ່ໄດ້ເຮັດວຽກ ເພິ່ນວ່າກໍບໍ່ແມ່ນເດີ ບ່າວຕູນກໍໄດ້ຖ່າຍຢູ່ ໄດ້ເຊັດຢູ່ ແຕ່ວ່າບໍ່ໄດ້ຖ່າຍ ບໍ່ມີໃຜຈັບກ້ອງພີ່ນ້ອງເອີຍ ກໍເລີຍໄດ້ຖ່າຍແຕ່ຕອນຜູ້ອື່ນເຮັດເນາະ. ເບິ່ງ ບ່າວຕູນຊິລອງຄັນໄດສ້າງ ລຽບຮ້ອຍແລ້ວພີ່ນ້ອງເອີຍ. ນີ້ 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 ໂອ້ ພີ່ນ້ອງເອີຍ ລຽບຮ້ອຍ. ຍັງແຕ່ຕິດລູກຕິ່ງ ກໍລຽບຮ້ອຍແລ້ວເນາະ. ຍັງແຕ່ລູກຕິ່ງບັດນີ້. ໂອເຄເນາະ ກະຮຽບຮ້ອຍພີ່ນ້ອງ ການເຊັດເຮືອນ ຖູເຮືອນ ຢູ່ໃນຂັ້ນຕອນການຖູເຮືອນ ເຊັດເຮືອນນີ້ແຫຼະ ເຊັດຄາບຂີ້ຕົມ ກະເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ພີ່ນ້ອງເນາະ. ໂອເຄເນາະ ສຳລັບຄລິບນີ້ ບ່າວຕູນກະຊິຂໍຈົບຄລິບພຽງເທົ່ານີ້ເນາະ ມີແຕ່ວ່າເຈີກັນໃນຄລິບຕໍ່ໄປເນາະ. ກະມີຫຍັງຫຼາຍ ມີແຕ່ມາເຊັດອັນນີ້ແຫຼະ ເຊັດເພື່ອນະ ຖ້າມີທຶນມີງົບເປັນຫຍັງກະໄດ້ຊື້ສີ ຊື້ສີແລ້ວກະຊິໄດ້ທາ ຊິໄດ້ທາສີເຊົາດອກ ກະມີຢູ່ສີອ້າຍໜຸ່ງຊື້ ແຕ່ຢ້ານມັນບໍ່ພໍ ຖ້າມີສີພໍກະໄດ້ທາຕື່ມເນາະ. ໂອເຄ ຄລິບນີ້ບ່າວຕູນຊິຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີເນາະ ບາຍບາຍ ໄປແລ້ວ.